ເພິ່ນເຈົ້າຂາຍລ້ານໜຶ່ງ ລ້ານບາດນີ້ ດິນນີ້. ແມ່ນ ເຂົາເຈົ້າວ່າຄືບໍ່ມາ ຄົນມາເບິ່ງຢູ່ວ່າ. ອ້າວ ກໍບໍ່ຮູ້ຄືກັນແຫຼະ ອັນນີ້ມື້ນະຄືກັນ ເຂົາເຈົ້າມາຖາມ ອ້າວ ຄືຊິມາຊື້ ມີຄົນຢູ່ວ່າ. ມີເຈົ້າຢູ່ໄດ໋ວ່າ. ເຮັດໄດ້ວ່າເຈົ້າຂາຍລ້ານບາດ. ລ້ານບາດນີ້ ໝົດສີ່ຕອນນີ້ລ້ານບາດ. ວ່າອັນໃບຕາດິນກໍໄດ້ເລີຍ. ໃບຕາດິນຫັ້ນເພິ່ນວ່າໄດ້ແລ້ວ. ມັນອອກແລ້ວເນາະຕອນນະ. ມັນກໍໄດ້ໝົດແຫຼະ ມັນອອກໝົດ. ແມ່ນບໍ່? ມັນກໍອອກໝົດ ໄດ້ໝົດແຫຼະ. ບາດນີ້ແລ້ວໄປຖຽງໂຕນະ. ແລ້ວໄປຫາລາວວ່າໃຫ້ເບິ່ງໃຫ້ແດ່ ໃຫ້ເຈົ້າຜູ້ຢູ່ໃກ້. ບາດນີ້ໃຜອັນນີ້ຫະ? ລາວເລີຍຖາມ ອ້າວ ແມ່ໂຊບໍ? ແມ່ນແລ້ວ. ຂຶ້ນໄປຫາລາວມື້ນະ ວັນທິດມື້ໜຶ່ງນີ້. ແລ້ວໄປ ແມ່ເອີຍ ວ່າໃຫ້ເບິ່ງໃຫ້ແລ້ວ ເຈົ້າແມ່ນໃຜ? ຊື່ມຸກຈັນ ມາສະພານໃຕ້ຫັ້ນບໍ? ແມ່ນ. ໂອ້ຍ ແມ່ຫຼົງວ່າ ແມ່ກໍຫຼົງ. ເພິ່ນຫັ້ນມາເຈົ້າຂາຍໃຫ້ແມ່ຫັ້ນລ້ານໜຶ່ງ. ລ້ານໜຶ່ງ ເພິ່ນເວົ້າວ່າ. ໂອ້ຍ ຢ່າເຮັດແນວນັ້ນເດີແມ່ເອີຍ ຢ່າຊື້ເດີ. ເຮົາ ຫຼືເພິ່ນນະມາສະພານບຸນໃຫ້ ອີ່ຕົນເຮົານີ້ໃດ໋ ກໍຈົນໄປນັ່ງໄຫ້ໃສ່ລາວຫັ້ນແຫຼະ ເທິງຜົວ ເທິງອີ່ນາງນ້ອຍນີ້ແຫຼະ ຜົວນຳແດ່ ມາທິດເດ ເຈົ້າໄປຖ່າຍຢູ່ຫຼັກ 8 ຫັ້ນເດ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນກໍແລ້ວກັນເນາະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ. ປ້າ ເປີດຄລິບຂຶ້ນມາເນາະທ່ານຜູ້ຊົມ ຫຍ້າຂຽວຢູ່ວ່າຊັ້ນ. ເຂົ້າມາດິນເອື້ອຍມຸກຈັນເພິ່ນພີ່ນ້ອງເອີຍ. ພໍດີເພິ່ນອອກມາສວນມື້ນີ້ເນາະ ວັນອາທິດ ບ່າວເທ່ກໍເລີຍຊິລົງສະຫວັນ ກໍເລີຍຜ່ານມາພີ້ເລີຍ. ພໍດີແຫຼະ ເມືອພ້ອມກັນກັບເພິ່ນເລີຍພີ່ນ້ອງເອີຍເນາະ. ພໍດີບ່າວເທ່ມີວຽກຢູ່ສະຫວັນ ກໍເລີຍຊິອັນນັ້ນພີ່ນ້ອງເອີຍ. ໂທ້ ລົດກໍຊິລົ້ມມັນຫຍັງເນາະ ລົ້ມແລ້ວພໍແຮງ. ຊື້ຂະໜົມມາຝາກເພິ່ນ ບໍ່ຈັກແນວຊື້ພີ່ນ້ອງເອີຍ. ແຕ່ສະອອນຫຍ້າເນາະ ເປັນຫຍ້າດົງ ນີ້ ໃຫ້ງົວໃຫ້ຫຍັງກິນນີ້ ປ້າໂທ້ ສ່ຳຊິກິນພີ່ນ້ອງ. ເຮັດຫຍັງເດ້ ມັນກຸນຢູ່ເນາະ. ອໍ ແຖວນີ້ກໍຢານາງຫຼາຍບໍ່? ອ້າວ ສະບາຍດີເດີ. ໂດຍ ສະບາຍດີອ້າຍ ສະບາຍດີ. ຫຼານກໍໄດ້. ໂອ້ ເສຍຫຍ້າ ເສຍຫຍ້າ. ໄຫວບໍ່ ຫຍ້າຫຼາຍຊ້ຳ. ໂພດເນາະ ເອີ ກວດ ກວດ ສຳລົກກ້າ. ໃຄແຕ່ວ່າມັນຖອນສະບາຍ ເນາະ. ເອີ ແລະເຂົ້າຮົ່ມພຸ້ນ. ຫຍ້າງາມອີ່ຫຼີນີ້. ໃຫ້ງົວເນາະ. ແມ່ນ ກິນເບິດປີກໍບໍ່ເບິດ. ຄົນກໍຢູ່ໃນນີ້ແຫຼະນີ້. ບໍ່ດອກບໍ່ນີ້? ເອີ ລົງກຸມນີ້ ບໍ່ດອກບໍ່? ຈັກແລ້ວ ບໍ່ໄດ້ຂາຍ. ຄືບໍ່ຫາແນວອັນນັ້ນ? ລືມກະແຈ ຫາແນວປົກ. ບໍ່ໄດ້ປົກ. ມັນເປັນອັນນີ້ ປິ່ນມາທີ່ດອກແລ້ວນີ້. ມາແຕ່ເຊົ້າຫັ້ນບໍ່ເອື້ອຍ? ມາແຕ່ເຊົ້າພຸ້ນແຫຼະ. ມາແຕ່ເຊົ້າຕິ. ໂທ້ ເພິ່ນແນວເຄື່ອງປູກຂອງຝັງເພິ່ນເນາະ. ປູກຫຍັງໄຄ ຄືບໍ່ມີຮາກປູກຫຍັງໄຄກະ? ເອີ ມັນຊິຕິດຢູ່ບໍ່ນີ້ນະ? ຕິດ. ບໍ່? ຝົນກໍຕົກຢູ່ ຄູ່ມື້ ຄູ່ມື້. ບໍ່? ຕົ້ນກ້ວຍອີກຕິ. ຕົ້ນກ້ວຍ ເອົາ ອັນນັ້ນຜັກອັນນັ້ນພີ່ນ້ອງ ກົກແມງລັກ. ໄຄເດ້ ປູກ ປູກ ປູກ. ທິດໜ້າຈະຊິມາປູກອີກທາງນີ້ແຫຼະ. ເອີ ເອີ ເອົາເດ້ ປູກ. ເອົາ ເອົາ ຂະໜົມນີ້. ສະບາຍດີ. ບໍ່ຈັກແນວຊື້ມາຝາກ ຈັກຊື້ ເອີ ຢາກໃຫ້ເນາະ. ຫຼານຢາກກິນເຂົ້າ ໃຫ້ຢາກເມືອຢູ່ມື້ໜຶ່ງ. ແມ່ນບໍ່? ຕີກັນຢູ່ມື້ໜຶ່ງ. ເອີ ເອົາ ບໍ່ຖື ປູກຫົວສີໄຄ. ບໍ່ຖືເຂົ້າມາບໍ່ຊະ? ບໍ່ ຄືດ້ວຍ ນຶກວ່າຊິໄດ້ເມືອໄວຕິ. ແມ່ນຫັ້ນເດ້. ເຮົາກໍມັນໄກລົດ ອັນນັ້ນເລີຍ ເພື່ອຊິນັ້ນ ເພື່ອຊິອອກແຕ່ເຮືອນ ວຽກຫຼາຍນີ້. ເອົາ ປູກຊະນີ້ໂລດບໍ່? ບໍ່ຫົດນ້ຳບໍ່? ຝົນຊິຕົກແລ້ວປູກອັນນີ້ ຜັກກວນໄຂ່ ກໍປູກຖີ່ແທ້. ແລ້ວຂຸດຂຸມ. ຈະຢຸດການບໍ່ມື້ນີ້? ເອີ ວັນອາທິດຢຸດເບິດທັງຜົວທັງເມຍ. ຮວກກໍຢາກຫ່າງ ຮວກອະເນາະ. ເຮັດຈຳເປັນເນາະ. ເຮັດແນວໃດຊະ ບໍ່ມີເງິນຊື້ຮົ້ວ. ໂດຍ. ຊື້ໄມ້ຊື້ອີສັງ. ເອົາຕັດເອົານີ້. ແມ່ນແຫຼະ. ເອົາລູກ ພຸ້ນທາງພຸ້ນແດ່ ພຸ້ນທາງບ່າວ ບ່າວຢືນພຸ້ນ. ຄຸ້ມມາ ເອີ. ປູກພໍໄດ້ອັນນັ້ນເນາະ. ເປັນເຈົ້າຂອງບໍ່ຢູ່ ລົດຫົກບາດນີ້. ຫົກແລ້ວ. ແຖວນີ້ກໍບໍ່ມີງົວເນາະ. ໂອ້ຍ ເຂົາເຈົ້າບໍ່ປ່ອຍໄດ້ ເຂົາເຈົ້າປະກາດແລ້ວບໍ່ໃຫ້ ເອີ ເພິ່ນໃຫ້ຜູກໃຫ້ນັ້ນແຫຼະຕິ. ເຫັນຢູ່. ເອີ ຢ່າມັນ ໝົດແລ້ວລຸງເອີຍ. ເອີ ເພິ່ນກໍປູກກ້ວຍຕໍ່. ເອີ ປູກຕົ້ນກ້ວຍ ປູກໝ່ອງອັນນັ້ນແດ່ ໝ່ອງມັນນວນໆນະ ມັນຈັ່ງບໍ່ບວມ. ນີ້ຊິເອົາກ້ວຍໄປປູກອີກ ທິດໜ້ານີ້ມາປູກແຖວນີ້ແຫຼະ ຫົວຊິໄຄ. ເດັດໜໍ່ໄມ້ເຈົ້າຂຶ້ນແຫຼະ. ຂຶ້ນແຫຼະ. ກິນໄດ້ບໍ່ກົກອັນນີ້? ກົກໃດ? ນີ້ໆໆ ຄືຍອດງາມແທ້. ບໍ່ແຫຼະ ບໍ່ເຄີຍກິນ. ເອົ້າ ມັນຊິກິນເປັນແທ້. ກິນບໍ່ໄດ້ ເບື່ອ. ເບື່ອ. ເອີ ກິນເນາະ. ເປັນຍອດງາມ ຕ້ອງຊິເຜົາໄຟ ຕ້ອງຊິຫອມ. ເຈົ້າກໍຖາມຢູ່ ມາຢູ່ນະແມ່ວ່າ. ໃຜ? ນີ້ແຫຼະ ເຮືອນຢູ່ໃກ້ນີ້ແຫຼະ. ເອີ ນີ້ແຫຼະ ເຈົ້າວ່າມາຢູ່ບໍ່? ບໍ່ ບໍ່ໄດ້ມາຢູ່ແຫຼະ ເສຍມ້ຽນຈ້ະ. ແລ້ວກໍທຳອິດ ອັນ ມື້ນະໂຕະອອກມາເນາະ ເຮົາອອກມາມື້ວັນທິດມື້ໜຶ່ງນີ້. ທິດມື້ໜຶ່ງນີ້ອອກມາຈອບເບິ່ງແຕ່ລະທິດ ແຕ່ລະທິດ ໄດ້ຍິນເພິ່ນວ່າເພິ່ນເຈົ້າຂາຍລ້ານໜຶ່ງ ລ້ານບາດນີ້. ດິນນີ້? ແມ່ນ ເຂົາເຈົ້າວ່າຄືບໍ່ມາ ຄົນມາເບິ່ງຢູ່ວ່າ. ອ້າວ ກໍບໍ່ຮູ້ຄືກັນແຫຼະ ອັນນີ້ມື້ນະຄືກັນ ເຂົາເຈົ້າມາຖາມ ອ້າວ ຄືຊິມາຊື້ ມີຄົນຢູ່ວ່າ. ມີເຈົ້າຢູ່ໃດວ່າ. ເຮັດໄດ້ວ່າເຈົ້າຂາຍລ້ານບາດ. ລ້ານບາດນີ້ ໝົດສີ່ຕອນນີ້ລ້ານບາດ. ວ່າອັນໃບຕາດິນກໍໄດ້ເລີຍ. ໃບຕາດິນຫັ້ນເພິ່ນວ່າໄດ້ແລ້ວ. ມັນອອກແລ້ວເນາະຕອນນະ. ມັນກໍໄດ້ໝົດແຫຼະ ມັນອອກໝົດ. ແມ່ນບໍ່? ມັນກໍອອກໝົດ ໄດ້ໝົດແຫຼະ. ບາດນີ້ແລ້ວໄປຖຽງໂຕນະ. ແລ້ວໄປຫາລາວວ່າໃຫ້ເບິ່ງໃຫ້ແດ່ ໃຫ້ເຈົ້າຜູ້ຢູ່ໃກ້. ບາດນີ້ໃຜອັນນີ້ຫະ? ລາວເລີຍຖາມ ອ້າວ ແມ່ໂຊບໍ? ແມ່ນແລ້ວ. ຂຶ້ນໄປຫາລາວມື້ນະ ວັນທິດມື້ໜຶ່ງນີ້. ແລ້ວໄປ ແມ່ເອີຍ ວ່າໃຫ້ເບິ່ງໃຫ້ແອວ ເຈົ້າແມ່ນໃຜ? ຊື່ມຸກຈັນ ມາສະພານໃຕ້ຫັ້ນບໍ? ແມ່ນ. ໂອ້ຍ ແມ່ຫຼົງວ່າ ແມ່ກໍຫຼົງ ເພິ່ນຫັ້ນມາເຈົ້າຂາຍໃຫ້ແມ່ຫັ້ນລ້ານໜຶ່ງ. ລ້ານໜຶ່ງ ເພິ່ນເວົ້າວ່າ. ອັນແມ່ນັ້ນນະບໍ? ວ່າໃຜ ເຈົ້າວ່າ ອັນ ຜູ້ຊື້ໃຫ້ບໍເຈົ້ານະ? ຈັກຜູ້ຊື້ໃຫ້ ມັນຫຼາຍເຈົ້າ ຈັບໃບຕາດິນນະ. ມັນເປັນສີ່ຕອນຕິ? ແມ່ນ ສີ່ຕອນ ຫາກຕອນນັ້ນມັນໄດ້ແລ້ວໃບຕາດິນ. ມັນອອກ ມັນໄດ້ຫຼືບໍ່ໄດ້ໝົດແມ່ນບໍ່? ບາດນີ້ແລ້ວໄປຫຼິ້ນນຳລາວ ຫຼິ້ນນຳລາວ ລາວວ່າ ອັນ ດິນນີ້ເຂົາມາຈ່າຍໃຫ້ແມ່ນີ້ແຫຼະວ່າ. ລ້ານໜຶ່ງວ່າ. ໂອ້ຍ ຢ່າເຮັດແນວນັ້ນເດີແມ່ເອີຍ ຢ່າຊື້ເດີ ເຮົາ ຫຼືເພິ່ນນະມາສະພານບຸນໃຫ້ ອີ່ຕົນເຮົານີ້ໃດ ຈົນໄປນັ່ງໄຫ້ໃສ່ລາວຫັ້ນເລີຍ ເທິງຜົວ ເທິງອີນາງນ້ອຍນີ້ເລີຍ ຜົວນຳແດ່ ມາທິດເດ ເຈົ້າໄປຖ່າຍຢູ່ຫຼັກ 8 ຫັ້ນເດ. ມາແລ້ວລາວວ່າ ອອກມາຊະ ມາຢູ່ນຳແມ່ ລາວວ່າ. ແຕ່ນ້ຳຫັ້ນ ແຕ່ກີ້ລາວຊິໃຫ້ຊື້ຜຸຍໜຶ່ງ 50. ຊິຊື້ຜຸຍໜຶ່ງ 50 ບາດນີ້ລາວເລີຍວ່າ ບໍ່ໃຫ້ຊື້ດອກ ຄັນມາແລ້ວກໍມາເຮັດນຳແມ່ ມາຢູ່ນຳແມ່ ເຮັດແມ່ໃຊ້ຫຍັງ ແມ່ຊິເອົາເງິນໃຫ້ດອກ ເຂົ້າລາວກໍຊິເບິ່ງ ລາວວ່າ. ແມ່ນີ້ນະບໍ? ແມ່ນ ນີ້ໃກ້ໆນີ້ ແມ່ໂສ. ລາວບໍ່ໄດ້ມີຜົວເດ້. ເອີ ລາວກໍຢາກໄດ້ຢູ່ ລາວວ່າ. ຢາກໄດ້ຢູ່ ລາວວ່າ. ດິນອັນນີ້ບໍ່? ດິນນີ້ບໍ່? ເຮືອນນີ້ບໍ່? ແມ່ນ. ລາວຢູ່ນີ້ບໍ່? ຫຼານລາວ. ເອີ ຫຼານລາວ ດິນລາວຕົວນີ້ ດິນນ້ອງນີ້ເນາະ. ແມ່ນ ລາວກໍມາເບິ່ງແຍງນຳກັນ ລາວວ່າ. ມາ ນ້ຳກໍມາໃຊ້ນຳເຮົານີ້ແຫຼະ ມາໃຊ້ນຳແມ່ນີ້ແຫຼະ ລາວວ່າ. ອອກມາ ແລະນັດລາວວ່າວັນທີ 1 ບາດນີ້ຢາກມາແລ້ວພັດ ໂອ້ຍ ວ່າເຮັດວຽກກໍເຮັດດີຢູ່ ເຖົ້າແກ່ກໍດີນຳ. ແຕ່ເຮັດແນວໃດວ່າຊິອອກມາ ວ່າທ່ຽວເອົາບໍ່ ທ່ຽວມັນພັດໄກ ພັດກັນນ້ຳມັນລົດເຮົາອີກ. ແມ່ນແຫຼະ. ແລ້ວກໍມາປູກມາຝັງນີ້ແຫຼະ ເອົາ ແລ້ວບາດນີ້ເຮົາເລີຍເວົ້າແລ້ວກັບລາວ ແມ່ເອີຍ ວັນທີ 1 ເດີ ເຮົາຊິມາໃຫ້ຄຳຕອບ. ແລ້ວພໍ່ຢູ່ພຸ້ນ ລູກເອີຍ ອອກໄປຢູ່ຊະ ພໍ່ກໍໄດ້. ອອກໄປຢູ່ ອອກໄປຢູ່ຊະ ພໍ່ຫັ້ນຊິໃຫ້ຊາເລ້ງ ແລ້ວກໍຊິເຮັດອັນນ້ຳໃຫ້. ເອີ ເພິ່ນກໍບອກຕອນເຮົາອອກ ອັນເຂົ້າໄປຫວ່າງທິດໜຶ່ງສອງທິດນະ. ໂດຍ. ຫວ່າງເຮົາອອກເຂົ້າໄປແຕ່ໃນນີ້ຫະ ເຮົາລະວ່າ ພໍ່ເອີຍ ເຮົາຫັ້ນເຮັດວຽກຫັ້ນ ຢ້ານບໍ່ໄດ້ເງິນ ກໍຊິບໍ່ເຂົ້າອອກມາຢູ່ ເຮົາຫາກະເຮັດ ແລ້ວໄປເຮັດພີ ເຮັດອັນນຳເພິ່ນນະ. ບາດນີ້ຄັນຊິອອກມາ ພັດເຮົາໄປເຮັດແລ້ວ ແລ້ວບໍ່ໄດ້ເງິນໃດ. ອອກເນາະ. ແມ່ນແຫຼະ. ບາດນີ້ເຮົາກໍ ແລ້ວບາດນີ້ຊິຕັດສິນໃຈໄດ້ ຊິອອກມາຢູ່ບໍ່ ຫຼືວ່າຈັ່ງໃດບາດນີ້? ວ່າຊິອອກມາຢູ່ແລ້ວ ປູກຜັກປູກຫຍັງແຫຼະນີ້ ຊິອອກມາຢູ່ ວ່າຊິທ່ຽວ ທ່ຽວພັດ ນ້ຳມັນລົດນີ້ແຫຼະ. ໄກ. ມັນໄກ. ມັນໄກ ທ່ຽວ ແມ່ນ ທ່ຽວເອົາ. ບັດຜົວເຈົ້າກໍຄ່ຳມາອອກມາຊີ້ບໍ່? ກະເພິ່ນເຮັດກະກາງຄືນເດ້. ກະກາງຄືນ. ກາງເວັນນະຢູ່ພີ້ບໍ່? ກາງເວັນຫັ້ນຢູ່ພີ້ ເຮົາກໍຊິທ່ຽວເອົາແຫຼະ ຄັນວ່າມາກໍໄດ້. ເຮົາມາປູກຝັງກະມັນຊິບໍ່ຍາກ. ບໍ່ ລາວນີ້ເຂົາວ່າມີຫ້ອງຢູ່ກະ ລາວກໍຢູ່ພຸ້ນກໍຊິເປັນຫຍັງ ວັນເສົາລາວກໍອອກມາ ວັນທິດລາວກໍອອກມາ. ບັດນີ້ພາເຮົາພັດມາ ບັດເຮົາພັດຢູ່ ເຈົ້າພັດບໍ່ຢາກຢູ່ຜູ້ດຽວເນາະ. ເຮົາພັດຢູ່ຜູ້ດຽວ. ວ່າຊິເອົາອີນີ້ແຫຼະມາຢູ່ນຳ ວ່າຊິເອົາເພິ່ນນີ້ແຫຼະມາເປັນໝູ່ ແລ້ວກະລູກເຮົາຫັ້ນແຫຼະ ໃຫ້ເພິ່ນຢູ່ພຸ້ນ ຫ້ອງອັນນ່າ ເຮືອນຕົວນັ້ນ. ເອົາ ລູກເຈົ້າຍັງບໍ່ໄດ້ເມືອ? ມັນຊິເມືອໄດ້ໃດ ເອົາໄປ ຊິເມືອແຫຼະ 35. ໂອ້ ລັກ 35 ນີ້. ແມ່ນ. ແລ້ວບັດນີ້ເຈົ້າຊິເອົາອອກມາຢູ່ນຳບັດນີ້? ບັດນີ້ຫັ້ນ ໃຫ້ມັນໄດ້ 4-5 ເດືອນກ່ອນ ຊິເອົາມັນອອກມາ 10 ລ້ານໄປຝາກ. 10 ລ້ານ ເງິນຂາຍດິນຫັ້ນແຫຼະ 10 ລ້ານກໍໄດ້. ຈ່າຍເພິ່ນແລ້ວຕິ? ເພິ່ນຝາກມາ. ກໍເພິ່ນຈ່າຍນຳຕຳຫຼວດ. ແລ້ວເຮົາຊິຢູ່ເຮືອນຫຼັງນີ້ ຕູບຫຼັງນີ້ ແລ້ວໃຫ້ເພິ່ນນັ້ນຕູບຫຼັງນັ້ນ. ມັນໃກ້ຫ້ອງນ້ຳ. ແມ່ນ ຂ້ອຍຊິ ໄຟເຮົາກໍມີແຫຼະເນາະ. ໃຫ້ເພິ່ນຢູ່ຈັກ 3-4 ເດືອນ 5 ເດືອນກ່ອນເນາະ. ເພາະອັນ 5-6 ເດືອນກ່ອນ ເພາະເພິ່ນອັນນັ້ນຫັ້ນນະ ສະຕິ ສະຕິສະຕາງກັບຄືນມາວ່າຊັ້ນຊະ. ຄັນເອົາອອກມາພັດຢ້ານມັນມາຕີມານີ້ແມ່ແຮງແລ້ວ. ມັນກໍອາລະວາດມື້ນະ ຄັນມັນເຂົ້າຫ້ອງ ບອກວ່າ ລູກເອີຍ ເຂົ້າຫ້ອງແມ່. ບໍ່ ຄົນຊິເຂົ້າໄປຂ້າ ບໍ່ ຂ້ອຍບໍ່ຢາກນອນ ມັນວ່າ. ມື້ນັ້ນນະບໍ່? ແມ່ນ. ຂ້ອຍຜ້າພັນຫົວເຈົ້າຫັ້ນບໍ່? ຢາກພັນນີ້ແຫຼະ ຢາກລອງຜ້າພັນເດ້ ຖືກມີດໄດ໋ ມັນວ່າ. ຈັ່ງເອົາມາ ແຕ່ມັນບໍ່ອາລະວາດ ບໍ່ເອົາໄປດອກ. ແລ້ວກໍໃຫ້ເພິ່ນຢູ່ກ່ອນວ່າ ຢາອີ່ຫຍັງຊິຜອກຊິພັນກໍຍັງບໍ່ໄດ້ຊື້ໄປໃຫ້ເພິ່ນວ່າ. ວັນທີ 1 ນີ້ແຫຼະ ວັນທິດນີ້ແຫຼະ ຊິໄປຫາເພິ່ນ. ອົດ ໃຫ້ເພິ່ນອົດກ່ອນທິດໜຶ່ງແລ້ວເດ້ນີ້. ເພິ່ນໄປວັນທີ 19 ເນາະ ເພິ່ນໄປ ໃຫ້ເພິ່ນບຳບັດຢູ່ຫັ້ນແຫຼະເນາະ. ຢູ່ຫັ້ນແຫຼະ. ຄັນຊັ້ນ ແມ່ເພິ່ນເອົາໄປ ບໍ່ໄປນຳ ບໍ່ຄ່ອຍເອົາໄປ ເພິ່ນເອົາໄປ. ເພິ່ນແຫຼະ ມີມີດອີ່ໃດ ເພິ່ນສຽບໃນກະໂຕເພິ່ນ. ແມ່ນບໍ່? ມີໄວ້ໃນຖົງເສື້ອ. ຊື້ມ້ຽນໃນຖົງ. ບັດນີ້ອັນລາຍພັນຈັ່ງລະ ບັດນີ້ເຮັດແນວໃດ ບັດນີ້ຈັບບໍ່ ບັດນີ້ໃຫ້ເຂົາຈັບບໍ່ ຫຼືວ່າ? ບໍ່ ອັນນີ້ຜູ້ນີ້ໄດ້ຍົວະມາ ມັນຊິມາຢູ່ສວນ ເຂົາເຈົ້າບໍ່ໃຫ້ຢູ່ໄດ໋ ຫ້ອງເຊົ່າຫະ ແມ່ກໍຊິອອກໄດ໋ວ່າ. ແລ້ວບັດນີ້ເຈົ້າຍົວະມາແລ້ວ ພາພຸ້ນເລີຍ. ມາພີ້ ມາພີ້. ແລ້ວກະເພິ່ນຜູ້ນີ້ຍົວະ ຍົວະວ່າອອກມາຢູ່ພີ້ ເພິ່ນບໍ່ໃຫ້ຢູ່. ມາແມ່ສັ້ນ ມານັ່ງພີ້ ນັ່ງມານຳປ້າເອີຍ. ແລະເພິ່ນຜູ້ນີ້ຍົວະ ແມ່ນີ້ເຂົາບໍ່ໃຫ້ຢູ່ໃດໆ ເຈົ້າໄປຫັ້ນໄປນີ້ຢູ່. ເຈົ້າບໍ່ນອນຢູ່ໃນຫ້ອງ ໃຜກໍຢ້ານເຈົ້າ ເຈົ້າເວົ້າຢູ່. ແມ່ຕຽມເຄື່ອງນີ້ ຕຽມເຄື່ອງຢູ່ນີ້ ເພິ່ນບໍ່ໄດ້ໃຫ້ຢູ່ໃນຫ້ອງເຊົ່ານີ້. ໄປໃສກໍໄປ ຜູ້ນີ້ ເວົ້ານຳຜູ້ນີ້ ຢາກຢູ່ຊິຢູ່ວັດ ຢາກໄປໃສກໍໄປ. ແລ້ວກໍຕົວະອອກໄປຢູ່ສວນໄດ໋ ອອກໄປຢູ່ສວນ ເອົາມາພີ້ແຫຼະ. ມາພີ້ກ່ອນບໍ່? ເອົາມາພີ້ກ່ອນ. ມາໃຫ້ພໍ່ນັ້ນກ່ອນຕິ. ພາມັນມາກ່ອນ ເພິ່ນຖ້າຢູ່ພຸ້ນ ໄປຮັບມັນມາອີກ ມາຢູ່ນີ້. ບັດນີ້ແຫຼະ ໃຫ້ຕຳຫຼວດມາເອົາພີ້ເລີຍບໍ່ ຫຼືວ່າຈະໄປສົ່ງ? ຕົວມັນໄປຫາ ເລາະຫາອາບນ້ຳ ມັນບໍ່ມີນ້ຳ ແລ້ວກໍຕົວຜູ້ໄປອາບນ້ຳ ມັນມີນ້ຳ. ຕົວໄປສົ່ງໝົດເລີຍ. ແມ່ໂຊມາ ແມ່ໂຊມາ. ໂອ້ ລາວຄົນລວຍນີ້ເນາະ. ແມ່ນຄົນລວຍແລ້ວ. ຂີ່ປາຣາໂດແມ່ນບໍ່? ຈະຊິແວ່ລາວ. ມື້ເພິ່ນມາ ເພິ່ນກໍຂີ່ປາຈິໂລ້ແບບນີ້ແຫຼະ ມັນຫາກສີຄືໃບຕອງ ໃບຕອງກ້ວຍອ່ອນນີ້ແຫຼະ. ເພິ່ນຂີ່ແບບນີ້ແຫຼະ ເພິ່ນ ເອົາຕຳຫຼວດໄປສົ່ງ. ລົດເຂົາເຈົ້າ. ບັດນີ້ເຈົ້າເອົາໄປພຸ້ນເລີຍບັດນີ້ຕິ? ເອົາໄປພຸ້ນແຫຼະ ຕຳຫຼວດວ່າຂີ່ແລ່ນເຂົ້າໄປເລີຍໂລດ ຕຳຫຼວດວ່າກໍບອກເພິ່ນ. ເພິ່ນກໍບໍ່ໄດ້ອັນຕົກໃຈຫຍັງບໍ່? ບໍ່ຕົກໃຈ. ເພິ່ນໄດ້ບໍ່ໄດ້ຮູ້ເມື່ອຫຍັງເນາະ. ເຄີຍຝາກຢູ່ບໍ່ແຕ່ກີ້ກະ? ບໍ່ໄດ້ ບໍ່ໄດ້ເຄີຍຝາກໄດ໋. ບໍ່ເຄີຍຝາກໄດ໋. ບໍ່ຈັກອັນນີ້ເນາະ. ບໍ່ເຄີຍ ບໍ່ເຄີຍຝາກ. ແຕ່ມັນບໍ່ດື້ ຈັກຊິເປັນໃຜ ບໍ່ລຶ້ງໃຜດອກ. ບາດນີ້ຫັ້ນເຂົ້ານ້ຳຈັກຊິກິນແບບໃດແລ້ວ ບໍ່ຮູ້ຈັກຊິອີ່ມຫຼືບໍ່ອີ່ມ. ໄດ້ກິນຢູ່ດອກ ເພິ່ນລ້ຽງຢູ່ດອກເນາະ. ແລ້ວກໍອັນວ່າພໍ່ເພິ່ນວ່າ ຂຶ້ນໄປເຮືອນເຂົາເຈົ້າບໍ່? ຂຶ້ນໄປເຮືອນຮ້າງໃນບໍ່ ແຄມທາງ ທາງແວະເຂົ້າໄປນະ. ໝ່ອງໃດ? ບ່ອນໃສ ບ່ອນຄຳສະຫວ່າງ ບໍ່ເຫັນບໍ່ ຫ່າງໆ ບ່ອນທາງດຳເຂົາ. ທາງໄປບ້ານທາດໂພນນະ. ບໍ່ ທາງເຂົ້າໄປຄຸມຂັງຫັ້ນແຫຼະ. ເຮືອນຫ່າງໆ ເຮົາແວະໄປ ມັນບໍ່ມີຫຼັງດອກເຮືອນຫັ້ນ ກໍຂຶ້ນຢູ່ຫັ້ນ. ໂອ້ ຂຶ້ນ ຢູ່ ບໍ່ເຄີຍເຫັນ. ຂຶ້ນຫຼັງຄາ. ມັນເຮືອນຮ້າງ. ນີ້ແຫຼະວ່າລົງມາ ລົງມາ ຈັ່ງລົງມາ. ຊ່າງເປັນເນາະ. ແມ່ງອັນນີ້ບໍ່ໄດ້ ບໍ່ໄດ້. ຕ້ອງບຳບັດກ່ອນ. ແມ່ນ. ຫ້ເພິ່ນບຳບັດກ່ອນ ຈັ່ງເອົາອັນນັ້ນອອກມາ ໃຫ້ສະຕິສະຕາງມັນກັບມາ. ເຮືອນກ່ອນ. ຫາກໝໍຈະເປັນປະສາດນັ້ນແຫຼະ. ປະສາດຫຼອນ. ມັນເປັນແບບນີ້ແຫຼະ ເຮົາກິນຫຼາຍແລ້ວມັນສະຕິຫັ້ນໄປແລ້ວເນາະ. ອາຍຸ 15 ປີນີ້. ອາຍຸຍັງນ້ອຍໜຶ່ງ ຍັງນ້ອຍ ບໍ່ແມ່ນຊິແກ່. ກິນເຂົ້ານີ້ບໍ່ໄດ້ກິນຫຼາຍເດ້ ນັ່ງ ຍໍ້ໆ ເຮົາບອກນັ່ງດີໆ ມັນກໍນັ່ງຍໍ້ໆກິນ. ແລ້ວບໍ່ຮູ້ເມື່ອເລີຍຕິ ມັນກໍຢາກມີບັນຫາ ອັນ ມັນຫຼາຍເຈົ້າໄປ. ຈັບໄປຕໍ່ດອກຕາດິນນະກໍໄດ້. ດຽວເພິ່ນເຮັດເປັນລັອກເປັນລັອກໃຫ້ແລ້ວ ຕາດິນໃຜຕາດິນມັນເລີຍ. ເປັນລັອກແລ້ວ ແຕ່ຫາກ ໃບອັນນີ້ເຂົາ ເພິ່ນເຮັດເປັນໃບດຽວບໍ່? ບໍ່ ມັນກໍ ເອົາ ອັນນີ້ມັນໃຫ້ຫຼາຍຄົນຄອບຄອງນະ ໃຫ້ຫຼາຍຄົນຖື. ດຽວໃຫ້ຜູ້ນັ້ນ ດຽວໃຫ້ຜູ້ນີ້. ບາດນີ້ມັນກໍບໍ່ອັນນັ້ນແຫຼະເນາະ. ມັນກໍບໍ່ແນ່ໃຈແລ້ວ. ບໍ່ແນ່ໃຈ ຄັນເປັນຂອງເຮົາຄືຢູ່. ແມ່ນແຫຼະ. ວ່າດິນນີ້ເພິ່ນຊື້ໃຫ້ເປັນລັອກໃຜສີ່ລັອກ ແລ້ວກໍລັອກໃຜລັອກມັນ ແລ້ວກໍແມ່ນມັນກໍ ເຮົາກໍຕ້ອງເຮັດເປັນໃບອັນດຽວກັນແມ່ນບໍ່? ແມ່ນ. ມັນບໍ່ແມ່ນໃບດຽວ ໃບດຽວເນາະ. ໃບດຽວ ເຈົ້າໜຶ່ງມີໃບໜຶ່ງ ເຈົ້າໜຶ່ງມີໃບໜຶ່ງ ແມ່ນ ແບບນີ້. ມັນຫາກຊື່ຫັ້ນກໍພໍ່ບ້ານກໍບອກຢູ່ວ່າມາຢູ່ ພໍ່ບ້ານກໍບອກມາຢູ່. ພໍ່ບ້ານດົງຄຳຫຼວງນີ້ມາໂລດ ເຈົ້າຫາມາຢູ່ໂລດ ເພິ່ນຊື້ໃຫ້ແຫຼະ. ເຈົ້າຊິໄປໃສ? ໂອ້ຍ ໄປຫາເງິນນີ້ແຫຼະ ວ່າໄປກໍຄອບ ໄປລາມາຄອບ ບໍ່ແມ່ນໄປແລ້ວຊິບໍ່ຄອບບໍ່ອີ່ຫຍັງວ່າ. ແລ້ວກໍວ່າໄປຫາເງິນຫາຄຳ ໂຕນີ້ກໍຖືກຢູ່ ອັນເຮົາກໍທ່ຽວມາ ທ່ຽວ ວັນທິດ ວັນທິດ. ເຮົາກໍທ່ຽວເອົານີ້ແຫຼະເນາະ ເພາະວ່າ ແມ່ນ ວຽກປະຈຳເຮົາເດ້ ສາມສິບມັນກໍບໍ່ໄດ້ແມ່ນບໍ່? ແມ່ນ. ເຮົາວ່າຊິຢູ່ ແຕ່ຢູ່ນີ້ມັນຊິໄປຫາ ຢູ່ນີ້ເພິ່ນຊິກິນຫຍັງ? ກິນຫຍ້ານີ້ບໍ່? ກ່ຽວຫຍ້າບໍ່ກິນແຕ່ລະມື້? ແມ່ນ ຢູ່ຫາກິນ. ມີແຕ່ຢາກໄດ້ຮົ້ວດີໆນີ້ແຫຼະ ເຮືອນເຮົາມັນຊອກດິນໃສ່ ມີຫີນນີ້ກໍເສຍໝົດນີ້ ເຫັນບໍ່? ມັນ ຕ້ອງການແຕ່ນ້ຳ ນ້ຳ ນ້ຳ ບໍ່ມີນ້ຳໃຊ້ຕິ? ນ້ຳດຽວນີ້ ໄຟຫັ້ນ ໃສ່ຫຍັງກໍໄດ້ນະ. ໄຟໂຊລາເຊວຍັງມີຢູ່ຕິ? ຍັງ. ແມ່ນ. ບໍ່ໄດ້ໃສ່ ມີແຕ່ອອກມາ ຄັນຊິອອກມານີ້ ເຄື່ອງປູກເຄື່ອງຝັງ ມີແຕ່ວ່າຊິຕົງນ້ຳຝົນ ແລ້ວກໍເອົານຳລາວນີ້ແຫຼະ. ມາລາວນະມີບໍ່ໄຟນະ? ມີແລ້ວ ໄດລາວກໍຊື້ມາໃໝ່ ເຂົາກໍລັກຄືກັນ. ແຕ່ກາງຄືນລາວນອນນີ້ຕິ? ຫຼານລາວນອນເນາະ. ໂອ້ ຫຼານລາວ ດິນລາວເບິດແລ້ວນີ້ ມີແຕ່ດິນລາວໝົດແລ້ວ ຜູ້ ຈຸດເຊາະຜູ້. ໂຕອັນເຈົ້າຊື້ນີ້ກໍບໍ່ແມ່ນດິນລາວບໍ່ນີ້? ບໍ່ ບໍ່ແມ່ນຕິ? ແຕ່ກີ້ລາວວ່າລາວຊິເອົາ ອີ່ແມ່ມາຊື້ກ່ອນ. ລາວວ່າ ເອົາອອກມາແມ່ ເຂົ້ານ້ຳແມ່ກໍຊິເອົາໃຫ້ ລາວວ່າ ນ້ຳກໍມາເອົາຢູ່ນີ້ແຫຼະ ລາວວ່າ ເຮັດວຽກຊ່ອຍລາວ ເຮັດວຽກຊ່ອຍລາວ ວ່າ ນັດລາວວັນທີ 1. ສະຫຼຸບແລ້ວຊິອອກມາເນາະເຈົ້າເນາະ? ຊິອອກມາ ທີ 1 ຕິ? ແມ່ນ. ເຈົ້າກໍຊິໄດ້ເລີກເລີຍການເຈົ້າ ບາດບໍ່ເຮັດເລີຍ? ຄັນວ່າບໍ່ຢາກທ່ຽວກໍຊິອອກເລີຍຫັ້ນແຫຼະ ຢູ່ກໍລ້ຽງໄກ່ລ້ຽງເປັດນີ້ແຫຼະ ຖ້າກິນນຳຜົວນີ້ແຫຼະ. ບໍ່ດູທ່ຽວເດ້ ຖ້າເຮັດນຳລາວກໍ ລາວວ່າລາວຊິເອົາເຂົ້າໃຫ້ເດ້ ເຖົ້າແມ່ໂຊນີ້. ກໍພໍໄດ້ໄປ ເຮັດອີ່ຫຍັງນຳລາວ ມາເຝົ້ານຳລາວ ລາວວ່າ ນ້ຳກໍມາເອົາ ສາຍຢາງເຮົາກໍມີແລ້ວເດ້. ເຮັດຮົ້ວເຮັດສວນ ປູກນີ້ນຳນີ້ນຳເນາະ. ແມ່ນ. ມັນປູກຫຍັງນີ້ບໍ່? ແມ່ນ ລາວຊິປູກເຂົ້າໄດ໋ ປູກເຂົ້າ ລາວກໍຊື້ລົດໄຖໃໝ່ແຫຼະ ຢາກໃຫ້ຜູ້ນີ້ແຫຼະນີ້ ກັບຫຼານລາວ. ຜູ້ນີ້ພັດບໍ່ມາຕິ ຊິກິນຫຍັງ ມາ ມາໝົດ ແຕ່ເຮົານີ້ແຫຼະຊິມາ ກັບຜູ້ໄປຮຽນຫັ້ນແຫຼະ ຈັກໜ້ອຍກໍໄປເອົາມາແຫຼະ 4-5 ເດືອນ. ໂດຍ. ໃຫ້ມັນຮຽນຢູ່ຫັ້ນຊະກ່ອນ. ໂດຍ. ຝາກຊະກ່ອນວ່າວັນທິດນີ້ແຫຼະຊິໄປຫາ ວັນທິດ ວັນທີ 1 ດຽວຢຸດງານເດ້. ວ່າວັນທີ 1 ວັນທິດ ໄປກະຊິໄປພົບເພິ່ນກະເສຍແລ້ວ ເຂົາເຈົ້າຖາມຜູ້ເຂົາເຈົ້າມາ ຕຳຫຼວດຢູ່ໃນໃກ້ໆຫັ້ນ. ນ້ອງກະນ້ອງເມຍເດ້ຢູ່ນະຫະ. ລາວວ່າໄປວັນທິດແລ້ວເສຍ 50 50 ກໍຢ່າມັນວ່າ ກໍແນມບໍ່ຫຼາຍປານນັ້ນ. 50 ພັນເນາະ. 50 ພັນ ພັນກໍເສຍ ແຕ່ຢາກໄປກໍບໍ່ມີເງິນດຽວນີ້ຫະ. ກໍຄິດຈະຈ້ອຍ ຄິດຢູ່ ໝູ່ຈະຊິກິນຫຍັງບໍ່ວະ ຄິດຢູ່. ໄດ້ກິນຢູ່ດອກ ຢູ່ໃນເພິ່ນເຮັດໃຫ້ກິນຢູ່ດອກເນາະ ເຂົາບໍ່ປະໃຫ້ນັ້ນດອກ. ບາດນີ້ຜູ້ນີ້ກໍວ່າ ເອົາໄປແລ້ວຄຶດຮອດ ຄຶດຮອດ ເອົາໄປມື້ແລກ. ຄຶດຮອດ ບໍ່ແມ່ນພໍ່ຢູ່ ຫາກຄຶດຮອດ. ເພາະມັນຢູ່ຫ້ອງແຖວ ມັນກໍບໍ່ໄດ້ໄອ້ສັງ ມີແຕ່ມັນຈົ່ມຜູ້ດຽວ. ຮ້ອງເພງຕາຜີບ້າ. ໜຶ່ງມາເຮົາກໍເກງໃຈເຂົາ ແລ້ວມັນຢູ່ໃນຫ້ອງແຖວ ໄປຢູ່ເຮືອນ. ແມ່ນແຫຼະ. ແມ່ນແຫຼະ. ກັບລະແວງຢ້ານແບບເພິ່ນໄປເຮັດນັ້ນເຮັດນີ້ກັບຄົນອື່ນແດ່ເນາະ. ຢ້ານພື້ນຢ້ານໄພແຫຼະ ເຮົາເປັນໂທດໄດ໋. ແມ່ນ. ເຮົາເຮືອນເຮົາອິດສະຫຼະ ເຮືອນເຮົາແຄ່ນີ້. ກາງຄ່ຳກາງຄືນກໍບໍ່ໄດ້ເວົ້າອັນນັ້ນບໍ່? ບໍ່ ກໍໄປຕາມຜູ້ດຽວມັນ. ຢ້ານວ່າກາງຄືນຫຍັງກໍນັ່ງເວົ້າ. ບໍ່ ບໍ່ນອນ ຂັດທີບ. ນອນໄດ໋. ກາງຄືນກໍນອນ ມີແຕ່ວ່າອັນ ນອນກໍນອນໃນເປ້ນັ້ນແຫຼະ ນອນ. ໃຫ້ເຂົ້າຫ້ອງບໍ່ເຂົ້າ ມັນຢ້ານຜີມັນ. ຜີ ຕອນວ່າເອົາມາມື້ແລກຫັ້ນ ມື້ສອງມື້ສາມຍັງຢູ່ຢູ່ນີ້ນະ. ເນາະ ເນາະ ມີໂທລະສັບ. ເອົາໂທລະສັບໃຫ້ມັນ ມັນ ລຶບໝົດ ອີຫຍັງກໍໄດ້ ເບີລຶບໝົດ. ອອກມາບັດນີ້ກໍເປັນຄົນປົກກະຕິແຫຼະບັດນີ້. ປົກກະຕິແລ້ວບັດນີ້. ຊ່ອຍວຽກຊ່ອຍງານໄດ້ແລ້ວ. ແມ່ນ ເຮັດອັນເຮັດນີ້. ເບິ່ງໄປນີ້ແຫຼະ ໄປພົບ ໄປຊິອັນນັ້ນນະ ແມ່ໂຊມາ ວ່ານີ້ລະຊິໄປຊະ. ລະມານີ້ບໍ່? ລະມາສວນນີ້ແຫຼະ. ບັດຊິເມືອໄດ້ຊິຍ່າງໄປຫາເພິ່ນ. ໂດຍ. ໄປຫຼິ້ນນຳເພິ່ນ. ໄປນີ້ແຫຼະເນາະ. ແມ່ນ. ເປັນທາງໄປນີ້ບໍ່? ໄປທາງພຸ້ນກໍໄດ້ ທາງ ຫົນທາງບໍ່ ດຽວນີ້ນະ? ແມ່ນ. ມັນມີແຕ່ຮອດຕົວນີ້ ຕົວຫົນທາງ. ໂອ້ ທາງຕັນ. ທາງຕັນ. ໜໍ່ໄມ້ກໍອອກແລ້ວເນາະ. ອອກແລ້ວ ມື້ນະເຮົາມາວັນທິດຫັ້ນຍັງເປັນແໜງນ້ອຍໆໜຶ່ງໄດ໋. ບັດມາບັດນີ້ໃຫຍ່ເລີຍ. ດິນຊາຍນີ້ ເສຍດາຍດິນຊາຍ. ແມ່ນ. ດິນເຂົາເຫັນບໍ່ ມັນໂກນ ເຂົາເຈົ້າເອົາ. ເຈົ້າກໍມາຢູ່ນີ້ກໍຕ້ອງໄດ້ເສຍເອົາເບິດ. ເສຍໝົດແລ້ວ. ຊັ້ນບໍ່ໄດ້ ງູງຽວຢູ່ໃນນີ້. ເສຍ. ຍັງໄກ່ອີກກໍວ່າເລື່ອງ. ໄກ່ອີກ ມານີ້ແຫຼະ ມາປ່ອຍ. ເຮົາກໍຢາກໄດ້ນີ້ແຫຼະ ຢາກໄດ້ຮົ້ວມັນດີໆ ແຕ່ບໍ່ມີເງິນນີ້ແຫຼະ ເຮົາກໍໄດ້. ຮົ້ວກຳແພງນີ້ບໍ່? ແມ່ນ ຮົ້ວນີ້ແຫຼະ ຮົ້ວນີ້ແຫຼະນີ້. ນີ້ເດ້ກຳແພງລະວ່າຢາກໄດ້ນະ ມັນຈັບລະວ່າຢາກໄດ້ຫຍັງ? ນີ້ດຽວນີ້ຮະ ຢາກໄດ້ແລ້ວ ເຮົາມາມີຫຍ້າມີຍິງເນາະ. ກໍຢາກໄດ້ມັນ. ຄັນທາງນີ້ແປນແນມເຫັນເບິດກໍບໍ່ໄຄເດ້. ຢາກໄດ້ຮົ້ວດີໆນີ້ແຫຼະ ເຮົາກໍໄດ້. ທາງນີ້ຮົກ ທາງນີ້. ແມ່ນ ມັນຮົກເດ້ ຄົນມາຂະໂມຍມາອີ່ຫຍັງບໍ່ໄດ້ເຫັນໃດ. ຍັງວ່າຄັນຊິນອນນີ້ ແລ້ວກໍໄຟໂຕມັນແຈ້ງ ຢາກໄດ້ອີກດອກໜຶ່ງດຽວນີ້. ເງິນກໍສິ້ນເດືອນກໍສິ້ນໃຈ. ສິ້ນເດືອນສິ້ນໃຈ ຊື້ຢູ່ຊື້ກິນກໍເບິດແຫຼະເນາະ. ແມ່ນ ອັນນີ້ກະເບີກ ນີ້ກະເບິ່ງຫະ ເບິ່ງ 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 ນີ້ຊິໃຫ້ບໍ່ເທ່ເບິ່ງ ອ່ານເບິ່ງ ເບິ່ງໂຕ. ມີຫຍັງນະ? ຄ່າຫ້ອງ ກໍຖືວ່າທຳມະດາຢູ່ນີ້. ຄ່າໄຟ ທຳມະດາ. 395,000 ນີ້ເນາະ. 45,000 ເນາະ ຄ່າໄຟ. ແພງວ່າໃຊ້ ຫຼາຍເຕີບ ໃຊ້ຂອງເພິ່ນຢູ່. ຈ່າຍແລ້ວແມ່ນບໍ່? ຍັງ ຍັງບໍ່ມີເງິນ ຍັງວ່າ. ມີແຕ່ໃບອັນນີ້ແຫຼະ ກໍຍັງບໍ່ໄດ້ໄປຂອບລາວ ວ່າວັນທີ 5 ເງິນອອກ. ແລງແລ້ວຈະໄປຂອບ ລາວໃຫ້ມື້ເຊົ້າ. ແລງ ລາວໃຫ້ມື້ເຊົ້ານີ້ເດ້ ເດືອນ 5. ມີບໍ່ຫ້ອງວ່າງໝູ່ເຈົ້ານະ? ຍັງ. ຍັງບໍ່ມີຕິ? ແລ້ວຊິບອກດອກ. ຄັນວ່າເຈົ້າອອກມານີ້ແມ່ນຫ້ອງນັ້ນແມ່ນວ່າງແມ່ນບໍ່? ແມ່ນ ເຮົາຊິໃຫ້ໂຕຢູ່ດອກ. ອັນນັ້ນບໍ່ໄດ້ຢູ່ແລ້ວນີ້ ອັນນີ້ເພິ່ນຢູ່. ຮະ? ອັນນີ້ຢູ່. ລາວຢູ່ເນາະ. ຍັງຄືເກົ່າເລີຍເນາະ. ເພິ່ນຢູ່ ມີຫ້ອງ ມີແຕ່ເຮົານີ້ແຫຼະ. ຍັງບໍ່ທັນແນະ ບໍ່ທັນນອນຢູ່ພຸ້ນ ໂຕຍາຍໄທອອກໄປ. ຍາຍນະກໍລາວເມືອໄທ ລາວຍັງຈ່າຍອັນໝົດ. ລາວຍັງອັນນັ້ນຢູ່. ຄັນວ່າມັນວ່າງກໍໂທບອກເຮົາເດີ. ເຮົາຊິໂທບອກດອກ. ໂດຍ ເອົານີ້ແຫຼະມາຢູ່ນຳນີ້ນະ. ແມ່ນ ພໍມີໝູ່ປາກໝູ່ເວົ້າ. ແມ່ນແຫຼະ ຫຼານ. ມາບໍ່? ຢາກໄດ້ລົດຖີບດຽວນີ້ ເອົ້າ ບໍ່ໄດ້ເວົ້າ ເຂົາຊິໄປລີ້ ບັດນີ້ເວົ້ານະແມ່ ເຮົາຢາກໄດ້ລົດຖີບ ຊິໄປໂຮງຮຽນວ່າຊີ້ ເຮົາຊິໄປລີ້ບັດນີ້ ໂອ້ຍ ໝໍ ຢາກໄດ້ລົດຖີບບໍ່? ເພິ່ນຢາກໄດ້ລົດຖີບ. ລົດປ້າຫັ້ນສູງ ລົດຖີບຫະ. ເວົ້ານຳບ່າວ ນຳນ້າບ່າວດີໆນະແມ່ ນ້າບ່າວຊິຊື້ໃຫ້. ເວົ້ານຳນ້າບ່າວດີໆ ນ້າບ່າວຊິຊື້ໃຫ້.